ເລຂາຄະນະບໍລິຫານງານພັກເມືອງສອງຄອນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມຊ່ວຍເຫຼືອປະຊາຊົນບ້ານນາທັງ ຫຼັງປະສົບກັບພາຍຸຮ້າຍ. ທ່ານ ລິນທອງ ບຸນທະມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ພ້ອມດ້ວຍຄະນະຮັບຜິດຊອບກອງທຶນສົງເຄາະເມືອງ, ຫ້ອງວ່າການປົກຄອງເມືອງ, ຫ້ອງການສະຫວັດດີການສັງຄົມເມືອງ ລົງພື້ນທີ່ຢ້ຽມຢາມ ແລະ ມອບສັງກະສີ 320 ແຜ່ນ, ຕະປູ 120 ກິໂລ ແລະ ເງິນສົດ 10 ລ້ານກີບ ຊ່ວຍເຫຼືອໃຫ້ປະຊາຊົນບ້ານນາທັງ ເຂດກຸ່ມບ້ານທີ 10 ສະແຍກ ເມືອງສອງຄອນ ແຂວງສະຫວັນນະເຂດ ທີ່ປະສົບໄພພິບັດລົມພາຍຸຮ້າຍໃນຕອນແລງ ເວລາ 15 ໂມງຂອງວັນທີ 6 ພຶດສະພານີ້. ພາຍຸທີ່ພັດຜ່ານໄດ້ສ້າງຄວາມເສຍຫາຍໃຫ້ແກ່ເຮືອນຊານປະຊາຊົນຈຳນວນ 32 ຫຼັງຄາເຮືອນ, ໂດຍມີ 15 ຫຼັງທີ່ໄດ້ຮັບຄວາມເສຍຫາຍຢ່າງໜັກ, ສ່ວນໃຫຍ່ເປັນຫຼັງຄາເຮືອນທີ່ຖືກພາຍຸພັດເອົາຫຼັງຄາປິວເສຍຫາຍ. ໃນໂອກາດນີ້, ທ່ານ ລິນທອງ ບຸນທະມາລີ ຍັງໄດ້ຢ້ຽມຢາມຖາມຂ່າວໃຫ້ກຳລັງໃຈແກ່ປະຊາຊົນ ແລະ ໃຫ້ຮູ້ວ່າທາງຄະນະບໍລິຫານງານພັກ ແລະ ກອງທຶນສົງເຄາະເມືອງ ຈະຮ່ວມມືກັນໃນການຊ່ວຍເຫຼືອ ແລະ ຟື້ນຟູເຮືອນຊານທີ່ໄດ້ຮັບຜົນກະທົບ ໃຫ້ກັບຄືນມາສູ່ສະພາບປົກກະຕິໂດຍໄວໆນີ້. ການລົງພື້ນທີ່ຄັ້ງນີ້ບໍ່ພຽງແຕ່ເພື່ອມອບສິ່ງຂອງຈຳເປັນ, ແຕ່ຍັງຮັບຟັງບັນຫາ ແລະ ຄວາມຕ້ອງການຂອງປະຊາຊົນ ເພື່ອຈັດສັນຄວາມຊ່ວຍເຫຼືອໃຫ້ຖືກຈຸດ ແລະ ມີປະສິດທິຜົນ. ສຳລັບພໍ່ແມ່ປະຊາຊົນທີ່ຖືກຜົນກະທົບປັດຈຸບັນ ແມ່ນໄດ້ພັກພາອາໄສຢູ່ກັບເຮືອນຍາດຕິພີ່ນ້ອງ, ບາງຄົວເຮືອນກໍຢູ່ຕາມກ້ອງຕະລາງເຮືອນຂອງຊາວບ້ານ ເພື່ອລໍຖ້າການສ້ອມແປງບ້ານເຮືອນຂອງຕົນ.